ຂໍນອບໄຫວ້ຄຸນພະສີລັດຕະນະໄຕ, ຂໍຖວາຍຄວາມເຄົາລົບ ພະເດດພະຄຸນ ພະອາຈານແກ້ວອຸດອນ ໂຊຕິທຳໂມ ຮອງເຈົ້າຄະນະແຂວງ ເຈົ້າຄະນະເມືອງຈຳພອນ, ຂໍຖວາຍຄວາມເຄົາລົບ ພະເດດພະຄຸນຍາທ່ານສົມຈັນ ທຳມະວາໂລ ເຈົ້າຄະນະນະຄອນໄກສອນ, ຂໍຖວາຍຄວາມເຄົາລົບ ພະເດດພະຄຸນຍາທ່ານສາລີ ເຈົ້າຄະນະເຂດ ພ້ອມດ້ວຍພໍ່ແມ່ຄູບາອາຈານທຸກຮູບທຸກອົງ, ຂໍຖວາຍດ້ວຍຄວາມເຄົາລົບ. ຂໍຈະເລີນພອນ ເຈົ້າພາບເຈົ້າສັດທາ ຕັ້ງແຕ່ການນຳ ມີການນຳຂັ້ນເມືອງ ຂັ້ນບ້ານ ຕະຫຼອດຈົນເຖິງອອກຕົນສັດທາຍາດໂຍມ ຈາກເມືອງຈຳພອນ ຈາກນະຄອນໄກສອນ. ຂ້ານ້ອຍອາດຕະມາພາບ ພະອາຈານສີທົນ ວິສຸດທິເມທີ ປັດຈຸບັນນີ້ອາຍຸ 35 ປີ, ບວດເປັນພະໄດ້ 13 ພັນສາ, ບວດເປັນສາມະເນນໄດ້ 9 ປີ, ລວມທັງໝົດຈະ 22 ປີໃນການບວດເນາະ. ແລ້ວກໍມື້ນີ້ກໍໄດ້ຮັບຄວາມເມດຕາຈາກພະເດດພະຄຸນ ພະອາຈານແກ້ວອຸດອນ ໂຊຕິທຳໂມ ໃຫ້ ເອີ້ນວ່າໃຫ້ເປັນຜູ້ລົງມາຢູ່ຈຳພັນສາ ນະ ດອນຖ້ຳເງິນ ຫຼືວ່າດອນພູເງິນແຫ່ງນີ້. ຂ້ານ້ອຍຂໍອະນຸຍາດໃຊ້ເວລາປະມານບໍ່ເກີນ 5 ນາທີເນາະ, ເທົ້າຄວາມຄືນເມື່ອສະໄໝ 3 ປີທີ່ແລ້ວ ຄັ້ງທຳອິດທີ່ຂ້ານ້ອຍໄດ້ລົງມາຊົມ ຫຼືວ່າມາເບິ່ງສະຖານທີ່ແຫ່ງນີ້ ມາດ້ວຍຄວາມບັງເອີນ ມີຄະນະຄູບາອາຈານຊວນມາ ກໍໄດ້ນັ່ງເຮືອມາຮອດ ແລ້ວກໍໄດ້ມາເຫັນ ອັນດັບແລກກໍຄືໄດ້ມາເຫັນສິລາຈາລຶກຂອງພະເດດພະຄຸນຍາທ່ານຍອດແກ້ວມະຫາງອນດຳລົງບຸນ ເຊິ່ງເປັນຄູບາອາຈານທີ່ຂ້ານ້ອຍມີຄວາມສັດທາເຄົາລົບໃນຕົວເພິ່ນຢ່າງສູງ. ຫຼັງຈາກນັ້ນກໍໄດ້ເດີນຊົມ ກ່ອນຈະກັບກໍໄດ້ຈະເລີນພຸດທະມົນ ສວດອິຕິປິໂສ ຊະຍັນໂຕ ສຳມຸດເທ ນະໂມແປດກະລະນີ ແລ້ວກໍໄດ້ອອກເຮືອກັບໄປ. ໄປຮອດວັດຮອດວາ ຫຼັງຈາກມື້ນັ້ນຮອດມື້ນີ້ຜ່ານມາ 3 ປີ, ຂ້ານ້ອຍບໍ່ເຄີຍລືມສະຖານທີ່ແຫ່ງນີ້ເລີຍ, ຈົດຈຳຢູ່ໃນຈິດໃຈວ່າຖ້າມີບຸນບາລະມີ ຂໍໃຫ້ຂ້ານ້ອຍໄດ້ມີໂອກາດກັບມາຢູ່ ມາຈຳ ມາສ້າງ ມາສືບທອດ ມາສະໜອງເຈດຕະນາ ມາສືບທອດປະນິທານຂອງຍາທ່ານທີ່ເພິ່ນໄດ້ສ້າງໄວ້. ແລະ ຂ້ານ້ອຍກໍຂໍອະນຸຍາດພະອາຈານແກ້ວອຸດອນ ໂຊຕິທຳໂມ ເພິ່ນມາໂດຍຕະຫຼອດ, ແຕ່ເພິ່ນກໍບອກວ່າຍັງບໍ່ສະດວກ ຍັງບໍ່ພ້ອມ ຍັງບໍ່ເຖິງເວລາ. ມາປີນີ້ເນາະ ຂ້ານ້ອຍກໍໄດ້ຮັບສາຍຈາກລູກສິດລູກຫາເພິ່ນ ປະມານ 12 13 ວັນກ່ອນ ເພິ່ນບອກວ່າ ມື້ໃດເຈົ້າຊິມາ? ແຕ່ວ່າຫຼິ້ນຕາມມາຢອກ ຂ້ານ້ອຍກໍວ່າ ຖ້າອາຈານໃຫ້ໄປມື້ອື່ນນີ້ ຂ້ານ້ອຍກໍໄປ ມາໂລດແຫຼະ ແຕ່ວ່າພາຍກົດພາຍບາດຈະມາໂລດ ວ່າຊັ້ນ. ຂ້ານ້ອຍກໍຫອບຈ້ອງມາເລີຍເນາະ. ແຕ່ວ່າພະອາຈານເພິ່ນບໍ່ຢູ່ ເພິ່ນໄປສາສະນະກິດຢູ່ຕ່າງປະເທດ. ກໍເລີຍຂໍອະນຸຍາດພະອາຈານລົງມາປັດກວາດທຳຄວາມສະອາດສະຖານທີ່, ກໍໄດ້ຕິດຕໍ່ປະສານຫາຄອບຄົວພໍ່ອອກແສງສຸວັນ ຄອບຄົວແມ່ນ້ອຍ ຜູ້ເພິ່ນເປັນເຈົ້າຂອງແພປາສຸຍຢູ່ນີ້ເນາະ, ກໍໄດ້ຕິດຕໍ່ເພິ່ນ ກໍໄດ້ມາເຫັນ ໄດ້ມາສົນທະນາກັນຄັ້ງທຳອິດ. ຕອນແລກກໍເພິ່ນກໍໄດ້ນັດທັງພໍ່ບ້ານ ທັງແນວໂຮມ ເຖົ້າແກ່ ທັງບ້ານດອນແຍງ ທັງບ້ານສະຄືນເໜືອ ມາພົບປະໂອ້ລົມກັນມື້ນັ້ນ. ເວົ້າກັນແລ້ວກໍບໍ່ເວົ້າຫຼາຍຄວາມເນາະ, ຕື່ນມື້ເຊົ້າມາມື້ຕໍ່ໃໝ່ກໍບຸກເບີກເລີຍ ຕັດຫຍ້າຖາງຫຍ້າ. ແຕ່ວ່າຂ້ານ້ອຍອາດຕະມາມາຊ້າ ເພິ່ນຕັດຕົ້ນຕານເກືອບໝົດ ຍັງເຫຼືອບໍ່ເທົ່າໃດຕົ້ນເນາະ, ດຽວຈະປູກເອົາໃໝ່. ກໍເລີຍວ່າເປັນສະຖານທີ່ແຫ່ງນີ້ເນາະ ແລ້ວກໍໄດ້ຮັບສັດທາຈາກຄອບຄົວທ່ານ ທັງພໍ່ແສງສຸວັນ ຄອບຄົວແມ່ນ້ອຍນີ້ແຫຼະ ເພິ່ນໄດ້ສ້າງ ເພິ່ນບອກວ່າຢາກຈະສ້າງເສນາສະນະຖວາຍ. ອັນທີໜຶ່ງ ເພິ່ນກໍຖາມອາດຕະມາກ່ອນວ່າ ຍາຊິມາຢູ່ແນວໃດ? ກໍບອກວ່າຊິມາປູຜ້າຢາງ ຊິມາກາງຜ້າຢາງນອນ ກໍພໍໄດ້ຢູ່ໄດ້ເຊົາຢູ່ຄົນດຽວ ແລ້ວກໍຈະໄດ້ອອກບິນທະບາດ ສັນເຂົ້າດຳນຳມື້ນີ້. ເພິ່ນກໍເຫັນຄວາມຕັ້ງໃຈ ກໍເລີຍບອກຂໍອະນຸຍາດຍາສ້າງຕູບນ້ອຍໃຫ້ໄດ້ບໍ່? ກໍວ່າແລ້ວແຕ່ສັດທາຍາດໂຍມ ຜູ້ມີກຳລັງມີສັດທາ ອາດຕະມາບໍ່ຢາກລົບກວນເດີ, ຄັນມີກຳລັງມີຄວາມພ້ອມກໍເຮັດເລີຍ. ເພິ່ນກໍໄດ້ເອົາເຖົ້າແກ່ແນວໂຮມບ້ານດອນແຍງ ບ້ານສະຄືນ ລູກຫຼານຍາດພີ່ນ້ອງເພິ່ນຮູ້ຈັກມາເຮັດໃຫ້. ອັນທີໜຶ່ງທີ່ເພິ່ນເຮັດໃຫ້ແມ່ນຕູບນີ້, ອັນທີສອງມາກໍຄືຊຸດໄຟໂຊລາເຊວ, ອັນທີສາມມາກໍກັ້ນຫ້ອງນ້ຳ, ເຊິ່ງຫ້ອງນ້ຳນະມີເດີມຢູ່ແລ້ວ, ມີບ່ອນຊັກໂຄກ, ມີຫ້ອງນ້ຳຢູ່ແລ້ວ, ແຕ່ບໍ່ມີຝາ, ບໍ່ມີຫຼັງຄາ. ເພິ່ນກໍມາກັ້ນໃຫ້ ແລ້ວກໍໄດ້ປຸກຕູບ ແລ້ວກໍໄດ້ຖວາຍຊຸ້ມພະ ຖວາຍພະພຸດທະຮູບ ຖືວ່າພ້ອມຢູ່ ລ້າງມືຂຶ້ນຢູ່ເລີຍກໍວ່າໄດ້ ກໍໄດ້ສຳເລັດໃນມື້ນີ້ ແບບຍາດໂຍມເຫັນ. ແລ້ວກໍມີອີກຢ່າງໜຶ່ງທີ່ສຳຄັນກໍຄືທ່າເຮືອເນາະ ເພິ່ນກໍໄດ້ເອົາກະຟຸຍ ເອົາແປ້ນ ເອົາຫຍັງມາເຮັດໃຫ້ ກໍຖືວ່າໄດ້ສົມບູນ. ແລະກໍຂ້ານ້ອຍເນາະ ຂໍອະນຸຍາດຄູບາອາຈານ ກ່ອນທີ່ຈະຢູ່ໃນພັນສານີ້ ສິ່ງທີ່ຢາກຈະໄດ້ເພີ່ມເຕີມອັນໜຶ່ງກໍແມ່ນແທ້ງນ້ຳ ເຄື່ອງກອງນ້ຳເນາະ. ອັນທີສອງມາກໍແມ່ນຕູບນ້ອຍໆ ພໍໄດ້ໄວ້ຖ່ານ ໄວ້ຟືນ ໄວ້ໝໍ້ ໄວ້ຖ້ວຍເນາະ. ນອກນັ້ນຂ້ານ້ອຍຈະງົດກໍ່ສ້າງໃນໄລຍະ 3 ເດືອນນີ້ ຂໍປະພຶດວັດປະຕິບັດທຳ ບຳເພັນເບິ່ງຕວດດູຈິດໃຈຕົນເອງເປັນຫຼັກ. ແລ້ວກໍເລື່ອງການຈາລິກໄປກິດຈະກຳ ໄປກິດນິມົນ ອັນນີ້ແລ້ວແຕ່ສັດທານິມົນ ຂີນບໍ່ໄດ້ ຖ້າມີ ຖ້າເກີດຂຶ້ນກໍຈະໄປປົກກະຕິ ທຳໜ້າທີ່ປົກກະຕິ. ແລະເບື້ອງຕົ້ນຈະຢູ່ກັບໃຜ ຂ້ານ້ອຍບໍ່ຮູ້ເນາະ ວ່າຂ້ານ້ອຍຊິມີໃຜມາຢູ່ນຳ ແຕ່ໄດ້ກ່າວໄປທາງລູກພະລູກເນນທາງວັດໃຫຍ່ໄຊຍະພູມ ກໍມີແຕ່ອົງກຳລັງຮຽນ ກຳລັງສຶກສາ ກຳລັງຮຽນຮູ້ ຖ້າຈະມາຢູ່ນຳກໍຕ້ອງລະການຮຽນ ລະໜ້າທີ່ ລະຄວາມຮັບຜິດຊອບທັງໝົດ ຖືວ່າປ່ອຍວາງ. ເພາະສະນັ້ນແລ້ວ ຖ້າມີຄູບາອາຈານມາຢູ່ນຳ ກໍຈະເປັນການດີ, ຖ້າບໍ່ມີ ຂ້ານ້ອຍກໍຈະບຳເພັນປະພຶດປະຕິບັດຢູ່ນີ້. ຖ້າມີຍາດໂຍມຢາກມາເຝົ້າກາງຄ່ຳກາງຄືນມາຮ່ວມ ກະສາທຸອະນຸໂມທະນານຳລ່ວງໜ້າ. ຖາມວ່າຂ້ານ້ອຍຢ້ານບໍ່? ຂ້ານ້ອຍບໍ່ຢ້ານຫຍັງ. ຂ້ານ້ອຍມີຄວາມສຸກ ມີຄວາມປີຕິ ມີຄວາມຍິນດີ ເວລາມາຢູ່ສະຖານທີ່ນີ້ ໂດຍ ມີຄວາມເບີກບານໃຈ ແລ້ວກໍ ໂດຍ ຕັ້ງໃຈຈະຢູ່ນີ້ສືບໄປ ບໍ່ມີກຳນົດເນາະ ຢູ່ໄດ້ເດືອນໜຶ່ງ 2 ເດືອນ 3 ເດືອນ ປີ 2 ປີ ອັນນີ້ບໍ່ຮູ້ ແຕ່ວ່າ ໂດຍ ນະ ປັດຈຸບັນນີ້ຈະຕັ້ງຫຼັກ ຈະປະພຶດບຳເພັນກະທຳຄຸນງາມຄວາມດີຢູ່ນີ້ ແລະທີ່ສຳຄັນເນາະ ຖ້າມີບຸນບາລະມີແບບຄູບາອາຈານເພິ່ນເວົ້ານັ້ນ ກໍຢາກຈະມີສ່ວນໃນການຮ່ວມສ້າງພະພຸດທະຮູບໃຫຍ່ ໂດຍ ຕາມເຈດຕະນາ ຕາມປະນິທານຂອງຍາທ່ານໃຫຍ່ຍອດແກ້ວມະຫາງອນເພິ່ນໄດ້ຕັ້ງໄວ້ ໂດຍ ກໍຕ້ອງອາໄສຄວາມຮ່ວມມື ໂດຍສະເພາະກໍແມ່ນທາງຄະນະເຂດ ຄະນະເມືອງ ບ້ານ ແຂວງ ທຸກພາກສ່ວນ ທັງພາຍໃນຕ່າງປະເທດນັ້ນແຫຼະ ຈະເກີດຂຶ້ນ ຈະສຳເລັດ ກໍຈະບໍ່ເປັນກຳລັງຂອງຜູ້ໃດຜູ້ໜຶ່ງ. ຂ້ານ້ອຍມາຢູ່ນີ້ກໍຂໍຝາກເນາະ ຝາກເນື້ອຝາກຕົວ ຝາກຈິດຝາກໃຈ ຝາກທ້ອງຝາກໄສ້ເບິດຫັ້ນແຫຼະ ນຳສັດທາຍາດໂຍມຊາວບ້ານເຂດນີ້ ແລະທີ່ສຳຄັນເນາະ ຂ້ານ້ອຍຂໍຕັ້ງພາວະນາ ອະທິຖານຕົນເອງ ຂໍເພິ່ງພໍ່ແມ່ຄູບາອາຈານ ຖ້າຂ້ານ້ອຍເຮັດອັນໃດບໍ່ຖືກ ບໍ່ຕ້ອງ ບໍ່ສົມຄວາມພະຄວນ ກໍຂໍໃຫ້ຄູບາອາຈານ ຍາດໂຍມຊາວບ້ານບອກກ່າວຊີ້ແນະແນະນຳຕັກເຕືອນ. ຖ້າຂ້ານ້ອຍມີອັນໃດຢາກເຮັດຢາກກະທຳ ກໍຈະເອີ້ນຫາ ຈະໄດ້ຂໍຄວາມຮ່ວມໄມ້ຮ່ວມມື ອັນນີ້ເນາະ ຂໍແຈ້ງຄູບາອາຈານ ແຈ້ງສັດທາຍາດໂຍມໄວ້ ແລະຂ້ານ້ອຍມາຢູ່ນີ້ ກໍຂໍບອກເວົ້າວ່າ ບໍ່ໄດ້ມາຢູ່ດ້ວຍຕົນເອງ ມາໃນນາມຄະນະ ອພສ ເມືອງ ມາໃນນາມພະອາຈານແກ້ວອຸດອນ ແລະກະຂໍອະນຸໂມທະນາບຸນສຸດທ້າຍເນາະ ທາງຍາດໂຍມທາງນະຄອນໄກສອນ ແຂວງສະຫວັນນະເຂດ ກໍຄືໂຍມຜູ້ອຸປະຖາກອາດຕະມາ ກໍຄືຄຸນແມ່ດາວສະຫວັນ ສະເຫຼີມສຸກ ຫຼືວ່າແມ່ດາວວຽງ ບໍລິສັດທ່ອງທ່ຽວດາວວຽງ ທີ່ໄດ້ອຸປະຖຳຢູ່ສະຫວັນນະເຂດ ແລະກະໄດ້ຕິດຕາມມາອຸປະຖຳຢູ່ນີ້ອີກໄລຍະໜຶ່ງເນາະ. ກໍອະນຸໂມທະນາບຸນນຳເພິ່ນ ແລະກະໄດ້ນຳພາຍາດໂຍມ ແລະທີ່ສຳຄັນທີ່ສຸດໃນພິທີນີ້ກໍຄືຄູບາອາຈານ ພະອາຈານແກ້ວອຸດອນ ທີ່ຂ້ານ້ອຍເຄົາລົບນັບຖືສູງສຸດອີກອົງໜຶ່ງໃນແຂວງສະຫວັນນະເຂດ ທີ່ປະບໍ່ໄດ້ກໍແມ່ນຜູ້ທີ່ຈະຢູ່ອຸປະຖຳສືບສ້າງ ໂດຍສະເພາະແມ່ນຄອບຄົວແມ່ນ້ອຍ ຄອບຄົວພໍ່ແສງສຸວັນນີ້ແຫຼະ ແລະກະເຖົ້າແກ່ແນວໂຮມທີ່ຈະຕ້ອງອຸປະຖຳສືບໄປ ແລະທຸກຄົນທຸກທ່ານທີ່ຈະມາທ່ຽວມາຊົມມາຕັກນ້ຳມາປະພຶດປະຕິບັດທຳ ກໍຈະໄດ້ອະນຸໂມທະນາ ຍິ່ງເປັນການດີ. ທ້າຍທີ່ສຸດນີ້ກໍຈະໄດ້ໃຫ້ສັດທາເຈົ້າພາບສັດທາຖວາຍກຸຕິນ້ອຍ ສາລານ້ອຍແຫ່ງນີ້ ຖວາຍໂຊລາເຊວ ຖວາຍຫ້ອງນ້ຳ ຖວາຍຮ້ານພະ ຖວາຍດອກໄມ້ທູບທຽນ ຈະຕຸປັດໄຈ ເສື່ອສາດ ອາສະນະ ໝອນ ຖ້ວຍບ່ວງ ກໍຈະໄດ້ຖວາຍນຳກັນເບິດມື້ນີ້ເນາະ. ຂ້ານ້ອຍຂໍກ່າວຄວາມໃນໃຈໄວ້ພຽງສ່ຳນີ້ ຖ້າມີອັນໃດກໍຈະເພິ່ງພາບາລະມີແຈ້ງຄູບາອາຈານຕື່ມພາຍຫຼັງ. ກະມື້ນີ້ເປັນມື້ຄົບອາຍຸເນາະ ມື້ວານນີ້ກໍວ່າແມ່ນວັນທີ 4 ເດືອນ 7 ກໍຖືວ່າຄົບອາຍຸ 35 ປີ. ກໍຂໍຖວາຍປັດໄຈ ຖວາຍສັງຄະທານເນາະ ເປັນບຸນ. ກະຂໍ ອວຍພອນເນາະ ທ້າຍສຸດນີ້ຂໍອວຍພອນໃຫ້ຄູບາອາຈານ ຍາດໂຍມ ເຈົ້າພາບເຈົ້າສັດທາ ຈົ່ງມີສຸຂະພາບພະລານາໄມສົມບູນແຂງແຮງ ສາທຸ ອາຍຸໝັ້ນຍືນນານ ສຸກກາຍສະບາຍໃຈ ຈະເລີນຮຸ່ງເຮືອງທຸກທ່ານທຸກຄົນດ້ວຍເທີ້ນ ສາທຸ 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 ອະນຸໂມທາມິ. ອັນນີ້ຖືເພິ່ນກ່າວເນາະ ຄວາມໃນໃຈເພິ່ນອອກມາໃຫ້ຟັງເນາະ ເພິ່ນກໍຕັ້ງໃຈຈະເຮັດຈະທຳ ໂດຍ ເອົາຕາມຄວາມສາມາດ ຕາມບາລະມີເພິ່ນມີ ໂດຍ ທີ່ສຳເລັດໄດ້ກໍອາໄສທຸກພາກສ່ວນ ຄືເພິ່ນວ່າແຫຼະ ຄູບາອາຈານທຸກພາກສ່ວນ ຍາດໂຍມທຸກພາກສ່ວນ ທີ່ຂັບເຄື່ອນຊ່ອຍເພິ່ນ ທີ່ຊ່ອຍເພິ່ນ ອັນນີ້ໜຶ່ງເນາະ. ແຕ່ວ່າການເຮົາຈະຢູ່ຕໍ່ໄປນີ້ ຕົວໃດເປັນກິດຂອງສົງ ກໍຈະໄດ້ບອກເພິ່ນໃຫ້ມີສ່ວນຮ່ວມ ເຊັ່ນວ່າລົງອຸໂບສົດ ວັດຫຍັງຕ່າງໆນີ້ ຖືວ່າຢາກໃຫ້ຮ່ວມສົງເພິ່ນຫັ້ນແຫຼະ. ເຮົາບໍ່ວ່າເຮົາຊິມາຢູ່ໃນສ່ວນຕົວເຮົາກໍບໍ່ໃຫ້ເຮັດຕົວນີ້ ແຕ່ອາຈານຊິແນະນຳໄປຕຳຕື່ມ. ແລະ ບາດນີ້ການໃນສະຖານທີ່ແຫ່ງນີ້ນີ້ ເພາະວ່າການຈະສ້າງພຸດທະຮູບໃຫຍ່ຂຶ້ນໄປ ເຮົາຕ້ອງອອກແບບສາກ່ອນເດ້ ອາຈານສີທົນ ອາຈານລຳດວນ ໂດຍ ອອກແບບແລ້ວຈັ່ງປະຊຸມກັນ ມັນມີຂັ້ນຕອນ ແລ້ວເຮົາອອກແບບແຫຼະ ຕາມທີ່ຍາທ່ານເວົ້າຄຸຍກັນໄວ້ແຕ່ກ່ອນນັ້ນເນາະ. ເພາະວ່າສະຖານທີ່ແຫ່ງນີ້ມັນເປັນຕົ້ນຕານເນາະ ຕົ້ນຕານນີ້ກະຄືອາຈານສີທົນຕັດໄວ້ແລ້ວ ມັນກະຊິປົ່ງແລ້ວວ່າໃດໆ ເພາະວ່າເຮົາຊິເຮັດພະນີ້ນະ ແລ້ວເຮົາຊິປູກຕົ້ນຕານແບບໃດ ອັນນີ້ຖືວ່າ ຄືດອນສະໂນດ ຕົ້ນກົກຕົ້ນຫຍັງເຮົາກໍບໍ່ຮູ້ ຂ້ອຍກໍບໍ່ເຄີຍໄປ. ຕົ້ນຫຍັງວະ ຢູ່ດອນສະໂນດ ຕົ້ນຕາວ ຕົ້ນຫຍັງບໍ? ອັນນີ້ຖືວ່າເຮົາຊິອອກປະລັງກ່ອນ ໂດຍ ເຮັດພຸດທະຮູບຂຶ້ນແລ້ວອອກປະລັງ ເຮົາຈັ່ງເຮັດ ຈັ່ງມາຖືກຕ້ອງຫຍັງເບິດ ຈັ່ງລົງໂຊຊຽວ ແຜ່ມາຊ່ອຍເພິ່ນ ໂດຍ ອັນທີໜຶ່ງ. ອັນທີສອງມາ ເຮົາຊິແຕ່ງຕັ້ງກຳມະການຫຍັງຄັກແນ່ ໂດຍ ທັງພາຍໃນ ທັງພະສົງນີ້ມີຈັ່ງໃດຈັ່ງໃດ ໂດຍ ທັງພາຍນອກມີໃຜມີໃຜ ຊິໄດ້ ໂດຍ ເຂົ້າມາເບິດໄດ້ ອາຈານລຳດວນນະ ຄົ້ນຄວ້າໄປຫັ້ນນະ ໂດຍ ອັນເຮັດມາ ແລະ ຂັ້ນຕໍ່ໄປແຫຼະ ສະຖານທີ່ເຮົາຊິປັບກັນຈັ່ງໃດ ໃຫ້ມັນສົມມະດຸນກັນ ທັງຜູ້ຢູ່ນີ້ ທັງສະຖານທີ່ນີ້ ໃຫ້ມັນສົມສ່ວນກັນແບບໃດ. ແນວນີ້ເຮົາຍັງຖືກໂຈມຕີກ່າວຂານຫຼາຍຢ່າງເນາະ ແຕ່ເຮົາຍັງນິ່ງຢູ່ ແຕ່ກໍຕ້ອງທົດສອບໄປອີກກ່ອນຫັ້ນນະ. ສະຖານທີ່ຂອງເຮົາມັນຍັງສັບສົນຢູ່ໜ້ອຍໜຶ່ງ ກໍຢ່າມັນ ຖ້າເຮົາບໍ່ໃຫ້ຄົນເວົ້າຄົນວ່າ ບໍ່ໃຫ້ຄົນຕິຕຽນຕຳໜິ ສົ່ງຂ່າວກໍບໍ່ໄດ້ກັນ ມັນຂອງທຳມະດາ. ໂດຍ ເຮົາຕ້ອງແກ້ໄດ້ບາດນີ້. ໂດຍ ຄັນສົມເຮົາຊິມາແກ້ເດ້ ອາຈານລຳດວນ ເຮົາຊິມາແກ້ວ່າເຮົາຊິເຮັດຈັ່ງໃດໃຫ້ມັນ ລະບົບຂອງເຮົານີ້ມັນຊັບພອດກັນ ຊັບພອດກັນລະຫວ່າງສະຖານທີ່ຂອງເຮົານະ ຈັ່ງຊິໄດ້ເວົ້າເບິດ. ເພາະວ່າອາຈານບໍ່ມີຫຍັງແລ້ວ ມີແຕ່ປາດຖະໜາດີ ທຸກພາກສ່ວນ ຍາດໂຍມຈະເລີນທາງດ້ານທຸລະກິດ ຢູ່ດີ ສຸຂະພາບແຂງແຮງ ຊ່ອຍອຸປະຖຳບຳລຸງພຸດທະສາສະໜາ ແລະ ແຮ່ງດີ ອະນຸໂມທະນານຳ. ເຮົາຢູ່ນຳກັນບໍ່ໄດ້ເຫິງດອກ ອາດຕະມາກໍ 50 ປີແລ້ວຫັ້ນນະ ແຕ່ວ່າຢາກໃຫ້ມັນທຳປະໂຫຍດ ຢາກ ຄົນໂບລານເອີ້ນວ່າສ້າງຂຸມຊັບໄວ້ ສ້າງຂຸມຊັບໄວ້. ອັນນີ້ຈຸດປະເດັນ ອັນນີ້ເກີດຂຶ້ນນີ້ ບໍ່ໄດ້ແມ່ນຍ້ອນທ່ານສີທົນໃດ໋ ອັນນີ້ ເພາະວ່າວັດທາດກູ່ກໍທ່ານສີທົນໃດ໋ ໄປເລາະເບິ່ງຈັກກັນຫາ ຈັ່ງໄປສ້າງຢູ່ຫັ້ນ. ໂດຍ ທ່ານສີທົນນັນທະລາດມາເປັນເຈົ້າເມືອງ ຫາເລາະແຕ່ວັດເທົ່ານີ້ ໄປເລາະບ່ອນນັ້ນເລາະບ່ອນນີ້ນີ້. ທາດກູ່ນີ້ອາຈານກັນຫາກໍໄປເຮັດຂຶ້ນກັບທ່ານສີທົນແຕ່ກີ້ເນາະ. ໂດຍ ແຕ່ມານີ້ອີກ ເພິ່ນກໍແນວຄິດ ເພິ່ນກໍຢາກເຮັດໃຫ້ບ້ານໃຫ້ເມືອງ. ແຕ່ວ່າອາຈານດີໃຈສຸດແຫຼະ ເຖິງເວລາແລ້ວເດ້ ເຈ້ນ້ອຍ ເຖິງເວລາມາແລ້ວຕອນນີ້. ໂດຍ ບໍ່ແມ່ນອາຈານບໍ່ກຽມ ອາຈານບໍ່ໄດ້ລະໃດ໋ ນະຄອນພະທາດງອນ ໄປວິລະກໍ 10 ກວ່າປີ ເຮັດພະທາດແລ້ວວິລະ. ແມ່ນໆ ໄປບ້ານຕອງລ່ອງອີກ ເຮັດທາງໄປ 15 ກິໂລ ກວ້າງ 12 ແມັດ ເບິດ 100 ກວ່າລ້ານ. ໂດຍ ດິນ 50 ກວ່າເຮັກຕາ. ໂດຍ ດຽວນີ້ທາງຕຳຫຼວດຍັງມາຂໍເປັນສູນດັດສ້າງ ຍັງບໍ່ທັນເວົ້າກັນ ຍັງບໍ່ທັນຕົກລົງກັນ. ໂດຍ ດິນ 50 ກວ່າເຮັກຕາ. ເພາະວ່າຍັງໄປແທກຢູ່ເດ້ ອັນຊີ້ເດ້. ຄັນວ່າທາງຍາທ່ານງອນເພິ່ນວ່າແລ້ວແຕ່ເຈົ້າກັບອາຈານສົມບູນເວົ້າກັນເດີ ແນວໃດຊິເປັນປະໂຫຍດແກ່ບ້ານແກ່ເມືອງແກ່ສາສະໜາ ໃຫ້ເຈົ້າເວົ້າກັນໂລດ ເພິ່ນເວົ້າຫັ້ນນະ. ອັນນີ້ດິນຕົວຕອງລ່ອງ ອັນນີ້ນະ ຍັງບໍ່ທັນວ່າຈັ່ງໃດ. ອັນນີ້ສະຖານທີ່ແຫ່ງນີ້ ແຕ່ວ່າການສ້າງຄືຢາກໃຫ້ອາຈານສີທົນໃຫ້ເຮັດໄປ ພໍໄດ້ຢູ່ຊະກ່ອນສີທົນ. ເພາະເຮົາອອກປະລັງຫຍັງ ເຈ້ນ້ອຍເຮັດຖືກມັນແບບເບິດ ເພາະວ່າແນວນີ້ເຮົາບໍ່ຢາກສ້າງວັດຖາວອນວັດຖຸຫຼາຍ ໃຫ້ເປັນສ້າງພຸດທະຮູບ ເປົ້າໝາຍຄືພຸດທະຮູບໃຫຍ່ເຮົາກ່ອນ. ສະຖານທີ່ຢູ່ໃຫ້ຢູ່ໄປກ່ອນ ສ່ຳນີ້ກ່ອນ ອາຈານສີທົນຢູ່ໄປກ່ອນ. ໂດຍ ແຕ່ການສ້າງທຸກຢ່າງມັນກະຜ່ານອົງກອນສົງເຮົາ ເຮົາຈັ່ງວ່າຈັ່ງໃດ ການເພິ່ນຊິສ້າງແບບໃດ ເຮົາກໍຊິໄດ້ປະຊຸມກັນເປັນຂັ້ນເປັນຕອນຫັ້ນນະ. ໂດຍ ເລື່ອງການບັນຊີການກໍ່ສ້າງຫະ ໂດຍ ຈັ່ງວ່າກັນອີກເທື່ອໜຶ່ງຫັ້ນນະ ຈັ່ງວ່າກັນອີກເທື່ອໜຶ່ງ ເຮົາຊິເຮັດຈັ່ງໃດຫັ້ນນະ ມັນບໍ່ຍາກນະ. ຄືບ້ານເຮົາ ຄືການກິນນີ້ກໍໄດ້ປັບກັນໃໝ່ແຫຼະ ຢ່າງບ້ານເຮົາໄດ້ປັບກັນອີ່ຫຍັງຕ່າງໆ ເຮົາຈັ່ງໃຫ້ເຂົ້າມາມັນຖືກລະບຽບ. ທຸກຄົນມັນກໍເຮັດນຳກັນ ຮ່ວມກັນ ເຈດຕະນາດີຕໍ່ກັນ ເຮັດນຳກັນແຫຼະ ອາດຕະມາວ່າບໍ່ເຫຼືອບ່າຂໍແຮງ ອັນນີ້ມັນອາດຈະເກີດຂຶ້ນໄດ້. ຂໍໂມທະນານຳທຸກພາກສ່ວນເລີຍເນາະ ເອົາສ່ຳນີ້ເນາະ. ອາຈານກໍເວົ້າດ້ວຍຄວາມປາດຖະໜາດີທຸກປະການໃຫ້ແກ່ບ້ານແກ່ເມືອງແກ່ຄະນະສົງ ບໍ່ໄດ້ມີໃດໃດຈັກດີ ຢາກຊ່ອຍ ຢາກສົ່ງເສີມໃຫ້ມັນເກີດໃຫ້ມັນມີ. ໂດຍ ເຮົາເຫັນເຮົາຈະໄປແຕ່ປາກເຊ ໄປເກາະດອນອັນນັ້ນອັນນີ້ ມັນບໍ່ເສຍເງິນໄດ້ ຂີ່ເຮືອໄປກໍໄດ້ ບໍ່ໄດ້ໜ້ອຍເດ້. ໂດຍ ເອົາສ່ຳນີ້ແຫຼະ. ເອົາ ຂໍນ້ອມນະມັດສະການ ຂໍຈະເລີນພອນ ເຂົ້າສູ່ພິທີທາງສາສະໜາແລ້ວກໍຖວາຍກັນນີ້ແຫຼະ ໄຫວ້ພະຮັບສິນ ສິລະວັດ.